ມາເທບອງໃສ່ແຕ່ລະກະຕຸກ ແຕ່ລະກະຕຸກ ເພື່ອມັນຊິເຕັມ. ທະນາຄານສ່ວນໂຕເຂົາເຈົ້ານະ ຝາກເງິນລ້ານເງິນແສນໄວ້ຢູ່ນຳສັດເລງ ກວກກັນເທົ່ານັ້ນ. ປູນໄອ້ ໂອ້ ປູນ ປູນ. ເຮົາເອີ້ນປາກຸ້ມ. ໃຫ້ເຈີປູນ. ອໍ ປູນ ໂດຍສະໄລບໍ່? ໂດຍສະໄລ ອໍ ໂດຍສະໄລຄືເຂົ້າໄຮ່. ອັນນີ້ຄືນ້ຳສ້າງທໍນະ ຢູ່ທີ່ບ້ານຕາເປິ ເມືອງເຊໂປນ ແຂວງສະຫວັນນະເຂດນະ. ພາສາບຣູເຂົາເອີ້ນວ່າວິດເຈືອເນາະ. ອໍ ອີວນີ້ ດຶງເອົາໃນນີ້ເລີຍ. ໂອ້ ເລິກເນາະ. ໂອ້ ບໍ່ຕຶ ບໍ່ໄດ້ເລິກເດີ ຄາວດຽວ. ດຽວເຮົາ ຈ້ອຍຫໍ ຈ້ອຍຫໍ ຕັກນ້ຳກິນ. ອໍ ມາເທບອງໃສ່ແຕ່ລະກະຕຸກ ແຕ່ລະກະຕຸກ ເພື່ອມັນຊິເຕັມ. ເຕັມແລ້ວກໍຫາບເມືອ. ອັນນີ້ຄືການນຳໃຊ້ນ້ຳ ນ້ຳດື່ມ ນ້ຳໃຊ້. ເວລານັ້ນເຂົາເຈົ້າຈະອາບນ້ຳຫ້ວຍໄດ໋ ຖ້າວ່າອາບນະ ນ້ຳຫ້ວຍ. ແຕ່ວ່ານ້ຳນີ້ ນ້ຳດື່ມ ນ້ຳໃຊ້ນີ້ ມາຕັກເອົານ້ຳສ້າງໂຕນີ້. ນີ້ຈະສອງສາມພໍ ສອງສາມບ່ອນ ມີນາພ້ອມ ແລ້ວເພິ່ນຈະເປັນໄຮ່ນາ ບໍ່ມີນ້ຳລິນເນາະ. ອໍ ມີຮ້ານຂາຍເຄື່ອງພ້ອມໄດ໋ ນີ້ຮ້ານຂາຍເຄື່ອງ. ຢູ່ນີ້ຈະມີທົ່ງນາທົ່ງໜຶ່ງ ຜ່າກາງໝູ່ບ້ານ ແລ້ວຢູ່ພຸ້ນຈະເປັນນີ້ຄຸ້ມໜຶ່ງ ຢູ່ນີ້ຄຸ້ມໜຶ່ງ ຄຸ້ມເຕີຄຸ້ມເໜີ ປະມານນີ້. ບັນຍາກາດຍາມບ່າຍໆ ທຸກຄົນເອີຍ. ເວລາຕອນນີ້ກະຈັກໂມງແລ້ວວະ? ເວລາ 2 ໂມງເຄິ່ງທຸກຄົນ 14 ນາລິກາ 30 ນາທີນະ. ເປັນຕອນບ່າຍໆ ແລ້ວ ຊາວບ້ານນີ້ກະກຳລັງມາແຕ່ ເລີ່ມມາແຕ່ປ່າແຕ່ດົງໄດ໋ ຊ່ຳນີ້ນະ. ບ້ານເຮືອນບ້ານຕາເປິ ສ່ວນຫຼາຍຈະເປັນເຮືອນແປ້ນ ມີລົດໄຖ ເປັນໝູ່ບ້ານເສດຖະກິດໄດ໋. ເຂົາເຈົ້າມີຢູ່ມີກິນ ເຂົາເຈົ້າມີງົວ ມີຄວາຍ ມີນາຫຼາຍນະ. ສະນັ້ນຊາວບ້ານນີ້ກະມີຄ່ອຍໄດ້ເຮັດໄຮ່ຫຼາຍປານໃດບ້ານນີ້. ຢູ່ພຸ້ນ ໃນເມື່ອກ່ອນຢູ່ທາງພຸ້ນຈະເປັນ ອັນນີ້ຄືທະນາຄານບ້ານເຂົາ ທະນາຄານສ່ວນໂຕເຂົາເຈົ້ານະ ຝາກເງິນລ້ານເງິນແສນໄວ້ຢູ່ນຳສັດເລງ. ບ້ານຕາເປິເປັນບ້ານໜຶ່ງທີ່ມີສັດເລງຫຼາຍ ເຂົາຈັດເນື້ອທີ່ລ້ຽງສັດໄວ້ພູໜຶ່ງຕ່າງຫາກນະ ສຳລັບບ້ານຕາເປິນະ. ມີລົດໄຖ ມີລົດຈັກດັງວຶ່ນວັ່ນວຶ່ນວັ່ນ ເປັນບ້ານທີ່ມີເສດຖະກິດດີ. ມີໂຮງສີ ແລ້ວກໍມີເຮືອນແປ້ນຫຼາຍໆຫຼັງ ແລ້ວກໍມີເຮືອນກໍ່ພ້ອມໄດ໋ບ້ານນີ້. ອາຊີບຫຼັກຂອງເຂົາເຈົ້າກໍຄືເຮັດນາ ເຮັດນາປູກເຂົ້າ ແລ້ວກໍລ້ຽງສັດໄປນຳ. ໂອ້ໂຫ ງົວຄວາຍຫຼາຍຂະໜາດເລີຍ. ອັນນີ້ກໍເປັນນ້ຳສ້າງອີກອັນໜຶ່ງ. ງົວເຂົາເຈົ້ານີ້ ເຂົາເຈົ້າປ່ອຍລ້ຽງໄປຕາມພູຕາມຜາ. ຍາມມື້ເລີ່ມມັນແດດນີ້ ມັນຈະລົງມາ ລົງມາກິນເກີ. ເອົາມືຜ້າບັງໄວ້ເນາະ. ໂອ້ ທະນາຄານ ທະນາຄານ ເບິ່ງດູງົວແມ່ໂຕນີ້ ຊ່ຳງົວເຖິກເລີຍ. ເວລາເຂົາເຈົ້າ ມັນລົງມາ ເຂົາເຈົ້າຈະເອົາເກີມາກິນ. ງົວບ້ານຕາເປິຫຼາຍເນາະ. ງົວອ້າຍລະກາຍເບິດບໍ່ຈັກນີ້. ອໍ ແມ່ດຽວບໍ່? ເຈົ້າດຽວບໍ່ນີ້? ຫຼາຍເນາະ. ຫຼາຍງົວ ງົວໝໍນີ້ແຫຼະ. ໄດ້ສ່ຽວຫອມ. ເຈົ້າ ເອົາແຄມ. ໃຄຢູ່ມີສວນແຄມເນາະ ມີສວນແຄມລະໄດ້ຂາຍ. ຮອດລະດູການຂາຍແຄມລະ ທັງຜູ້ທັງແມ່ນະ ນ້ຳສ້າງເນາະ. ນີ້ເດ້ ເຈົ້າໄທມີເຄີຍເຫັນເມນູລາຍນີ້ ນີ້ ແມ່ນໝົດລະ ເມນູລາຍໝົດລະນີ້. ພາສາບຣູເຂົາເອີ້ນວ່າລົງຄິວ ລົງຄິວ ລົງຄິວເນາະ. ຂຶ້ນໄດ້ບໍ່ນີ້? ຮະ? ຢ່າ ໂອ້ຍ ຄືເຕົາຍ່ຽມຮູບໃດ. ອັດຕະກົວກັນຕົວນັ້ນ. ປູນໄອ້. ໂອ້ ປູນ ປູນ. ເອີ ປູນ. ເຮົາເອີ້ນປາກຸ້ມ. ເອີ ໃຫ້ເຈີປູນ. ອໍ ດາເນາະ ຮ້ອນນຳເນາະ ປູນເນາະ. ເອີ ລະ ເອີ ລະຮ້ອນໄດ໋. ແຕ່ຄັນມີຍາບົນ ຕອນນີ້ເຂົາເຈົ້າກຳລັງເລີ່ມໄດ້ກິນ ຜັກກຸ້ມເດ້ ຜັກກຸ້ມເຂົາເຈົ້າເອີ້ນວ່າປູນ. ປູນ. ປູນ ເປັນສົ້ມຜັກກຸ້ມ. ບລັງເບິ່ງຈ້ານັ້ນ ຕົວຕະໄນປູນ. ເອີ ເລີ່ມໄດ້ກິນແລ້ວເດ້ ອາຫານຈາກທຳມະຊາດ ອາຫານ ຜັກເກີດເອງຈາກທຳມະຊາດ ເຂົາເອີ້ນຜັກກຸ້ມ. ບາງອະໄປຄັນມີຍາເບິ່ງຈ້າ. ໂອ້ ຄັນຝົນຕົກກໍໄດ້ກິນໜໍ່ໄມ້ພ້ອມ. ເຂົາເຈົ້າກໍມີສວນແຂມໄດ໋ ຖາງໄຮ່ແລ້ວກໍປູກແຂມ ຊື້ກໍໄດ້ແຂມ. ຮອດລະດູການນີ້ກໍເອົາມາຂາຍ ໂລເທົ່າໃດເຂົາຊື້ຢູ່ພີ້? 10,000. ໂລໜຶ່ງ 10,000 ກີບເນາະ. ອໍ ເອົາ ຢູ່ແຖວນີ້ນີ້ນຳໃຊ້ເງິນດົງກໍໃຊ້ໄດ້ເນາະ ຢູ່ພີ້ເນາະ. ເອີ ທັງເງິນດົງທັງເງິນກີບນະ ສ່ວນຫຼາຍກໍໃຊ້ເງິນກີບແຫຼະ ເຮົາມາໃນ ມັນຄ່ອນໆໄປຄືອັນນັ້ນ ຢູ່ຮອດພະບັງເລີຍໄດ໋. ເດ້ ອັນນີ້ຄືບ່ອນເຂົາເຈົ້າຕັກນ້ຳ ເບິ່ງກ່ອນ ຜັກກູດຫຼາຍເດ້ ຜັກກູດ. ອັນນີ້ນີ້ຈະອິວສຸຄຸ ອັນນີ້ເບິ່ງນີ້ ອັນນີ້ ເອີ ກໍປະມານ 3-4 ແມັດ ຮອດນ້ຳເລີຍ. ອໍ ເຮັດກິນຫຍັງນໍ ຕາຈາດອໍ? ອໍ ຊິໜຶ້ງເຂົ້າບໍ? ໂຄຍໂດຍເນາະ. ອໍ ສະບາຍດີ. ສະບາຍດີ. ບໍ່ໄດ້ໄປເອົາແຂມບໍມື້ນີ້? ບໍ່ໄດ້ໄປ. ເອີ ເຈົ້າເວົ້າພາສາໄດ້ຫຼາຍເນາະ. ໄປຮຽນຢູ່ພະບັງບໍ? ຮະ? ເຈົ້າໄດ້ໄປຮຽນຢູ່ພະບັງບໍ? ເອົາປົບປະໄຟແຫຼະ. ຢ່າປົບປະເດ້ ໄຟມອດເດ້ ແກນປັດນະເນຍ ເປົາ. ເອົາອ້າຍ ອ້າຍ ເອົາອ້າຍ ອ້າຍ. ສາວຫຍັງ ຊື່ເຈົ້າແນວໃດ? ຄອນ. ສາວຄອນ. ອໍ ຄອນຈາຄອນ ຄືນນີ້ຂໍນອນບ້ານຄອນໄດ້ໄໝ? ສຽງບໍ່ດີ. ເຮັດຢູ່ເຮັດກິນກໍເປັນໝົດເດ້. ອໍ ແທນພໍ່ແທນແມ່ເນາະ. ພໍ່ແມ່ໄປວຽກບໍ່? ເປັນ. ເປັນເນາະ. ອໍ ເອົາຜົວລະ? ຍັງ. ອາຍຸຈັກປີແລ້ວຕອນນີ້? 15. 15 ເດີ. ເອີ 15 ປີ ພໍດີເປັນຜູ້ສາວເນາະ ຜູ້ສາວເຜົ່າບຣູ ສາວຄອນ ຊື່ຄອນ ບ້ານຕະເປີ ບ້ານເຈືອແມ່ນບໍ່? ພາສາ ບ້ານເຈືອ. ເອີ ພາສາບຣູເອີ້ນບ້ານເຈືອເນາະ ພາສາລາວເອີ້ນຕະເປີ. ແມ່ນ. ອໍ ເຈົ້າເຄີຍຂຶ້ນຢູ່ບໍ່ພູນີ້? ເຄີຍຂຶ້ນບໍ່? ອໍ ສູງບໍ່? ຂຶ້ນໄດ້ເນາະ. ຈັກເທື່ອເຈົ້າເຄີຍຂຶ້ນ? ມັນມີທາງບໍ່? ມີທາງຂຶ້ນເນາະ. ມີ. ເບີນນາເປາະເນາະ. ເບີນ. ໄກບໍ່? ໃຊ້ເວລາຈັກນາທີຂຶ້ນຮອດເທິງ? ປະມານ 1 ນາທີ. ໂອ້ຍ ໂອ້ ຈະບິນຂຶ້ນບໍ່ຈັກ 1 ນາທີ 1 ຊົ່ວໂມງບໍ່? ແມ່ນ. ອໍ 1 ຊົ່ວໂມງເນາະ. ສາວຄອນ ອັນນີ້ເຮືອນເຈົ້າເລີຍ? ແມ່ນ. ຢູ່ກັນຈັກຄົນຢູ່ເຮືອນ? ພໍ່ແມ່? ຫ້າຄົນ. ຫ້າຄົນ. ຫ້າຄົນເນາະ. ມີນ້ອງຈັກຄົນ? ນ້ອງສອງ. ຜູ້ຍິງຊ່ຳເຈົ້ານີ້ກໍມີບໍ່? ບໍ່ມີ. ຢ່າວ່າສອງເອື້ອຍນ້ອງ. ລູກສາວດຽວບໍ່? ແມ່ນ. ອໍ ໂອ້ ລູກສາວດຽວ. ຄ່າດອງຄືຊິແພງເນາະ. ຄືຊິຄ່າດອງແພງນະ ສາວຄອນ. ເອົາ ເພິ່ນຊິຕັກ ເພິ່ນຊິໜຶ້ງເຂົ້າຢູ່ນີ້ນະ ແຕ່ລະເຊົ້າ ບໍ່ໄດ້ໜຶ້ງຢູ່ເທິງເນາະ. ເຮັດກິນຢູ່ພີ້ເລີຍບໍ່? ຢູ່ຕາລາງເລີຍ? ບໍ່ ມືດ. ຍາມຝົນກໍແມ່ນຂຶ້ນດັງຢູ່ເຮືອນເນາະ ຍາມແລ້ງດັງຢູ່ພີ້. ແມ່ນ. ຜູ້ຈົບຜູ້ງາມເນາະ ອຸດົມສົມບູນເນາະເຈົ້າເນາະ. ມີແຟນແລ້ວບໍ່ນີ້? ໂສດ. ໂສດ ໂສດ ລູກຜົວບໍ່ມີ. ໂສດ 100% 100% ບໍ່ທັນມີຄົນມາຈີບ. ຕອນນີ້ເຮົາໂສດ. ຢ່າຕົວະເດີ ຢ່າຕົວະເດີ. ຜູ້ບ່າວອົກຫັກໄດ໋ ຜູ້ບ່າວເມືອງພີນນີ້. ມັກເອົາບໍ່ຜູ້ບ່າວເມືອງພີນນີ້? ໂສດໄດ໋ນີ້. ເອົາເນາະ. ຢູ່ນີ້ເລີຍນະ. ຄັນວ່າເອົາບໍ່ຄ່ອຍນີ້ແຮ່ງເອົາເນາະ. ຄັນວ່າເອົາບໍ່ອາຍນີ້ເບິ່ງໜ້າຕາກ່ອນ ຄັນວ່າເອົາບໍ່ຄ່ອຍນີ້ ໂຫ ຄັກແລ້ວ. ເອົາບໍ່ຄ່ອຍ. ເອົາແລ້ວກໍໄປຊັກເຄື່ອງຊັກຂອງ ເຮັດໄຮ່ໄຖນາ ເອົາຄ່ອຍເດ້. ຟືນທີ່ລາວດັງນີ້ຈະເປັນໄມ້ຢາງໂບງນະ. ຕຳເຂົ້າບໍ່? ຍັງຕຳບໍ່ເຂົ້າ? ສີເອົາ. ອ້າຍນີ້ໄດ້ບໍ່ໄປເດ້ ຊິຢູ່ນີ້ເລີຍ. ສີໃສ່ຕິດຈັກໂຮງສີເນາະ. ອໍ ມີຈັກ ມີໂຮງສີແລ້ວ. ໂອ້ ກໍຖືວ່າທັນສະໄໝແລ້ວ. ຍັງເຫຼືອແຕ່ຄົກ. ແຖວນີ້ໄຟຟ້າມີດັບໄດ໋ແຖວນີ້ນະ ເພາະວ່າມີໄຟຟ້າ. ເຂົາເຈົ້າສີນີ້ເຂົາຕິດຈັກເອົາ ມີຈັກລົດໄຖແກ່ ເອີ ຈັກລົດໄຖປັ່ນໄຟ. ກາງຄືນໃນໃຕ້ນີ້ ມັນກໍໂຊລາເຊວເນາະ. ກຸ້ມບໍ່? ເບິດຄືນເນາະ. ນອນລະມອດ ປາກກາເບະ ບໍ່ໄດ້ມອດເລີຍ. ມອດເອງ. ມັນມອດເອງມັນ. ອໍ. ໂຣແມນຕິກເນາະ ມັນຮູ້ຈັກຄວາມເນາະ ໂລກໄຟເຈົ້າເນາະ. ມັນປິດເອງເປີດເອງເລີຍເນາະ. ບໍ່ ປົກກະຕິຜູ້ບ່າວບ້ານໃດໄດ້ມາລົມນະ? ບໍ່ມີເລີຍ. ບໍ່ມີເລີຍ. ນອນຢູ່ເຮືອນຕົວເອງບໍ່ ຫຼືໄປນອນນຳໝູ່? ນອນນຳໝູ່. ນອນເຮືອນຫຼັງໃດ? ນີ້ເຮືອນຫຼັງນີ້. ນອນນຳກັນຈັກຄົນ? ສອງຄົນ. ສອງຄົນ. ໂອ້ ອ້າຍກໍມາສອງຄົນ. ເດີ ຖ້າເດີ ມື້ດຽວຊິໄປນີ້ຈະໄດ້ ຕອນແລງກັບມາ ຈະກັບມາຫາ. ແຄ່ນລົມຜູ້ສາວພາວະຣູເຮັດແນວໃດແດ່? ເອີ້ນເອົາບໍ່? ເວລາເຈົ້ານອນ ເອົາ ຖ້າເຈົ້າລັອກປະຕູເດ້ ເຮັດໃດຊິເຂົ້າໄປໄດ້? ປຸກ. ຈະປຸກ ປຸກແລ້ວເຈົ້າມາໄຂໃຫ້ເນາະ. ແມ່ນ. ຖ້າບໍ່ລືມໜ້າເດ້ ລົມບໍ່? ລຸກບໍ່? ຄັນບໍ່ ລຸກເນາະ ຕະໝອຍເດ້ເນາະ. ຜູ້ບ່າວເປັນຄົນແຂກມາແຕ່ຕ່າງບ້ານ ຕ້ອງລຸກ. ເຂົາເຈົ້າກໍຕ້ອນຮັບດີເນາະ. ໝູ່ເຈົ້າຊື່ແນວໃດ ໝູ່ເຈົ້າ? ຊິງ. ສາວຊິງ. ແມ່ນ. ອໍ ສາວຄອນ ສາວຊິງ. ຫຼັງນັ້ນບໍ່? ສາວຕັກນ້ຳ. ສາວຕັກນ້ຳ. ໂອ້ ຜູ້ສາວຫຼາຍບ້ານຕາເປືອເນາະ. ຈັກຄົນລວມທັງເບິດຜູ້ສາວນີ້? ຮອດ 10 ປາຍຄົນ. 10 ປາຍຄົນ. ປາດໂທ້ ຫຼາຍເນາະ. ຕອນອາບນ້ຳໃຫ້ເຕັງເນາະ. ຜູ້ບ່າວນີ້ໜ້າຈະມາແຕ່ຜາບັງ ມາແຕ່ແຖວພຸ້ນແຫຼະຜູ້ບ່າວເນາະ. ຫຼາຍເລີຍເຂົາມາຫຼິ້ນເນາະ. ຜູ້ບ່າວເຈົ້າບ້ານໃດ ຜູ້ບ່າວເຈົ້າ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ ລາວຍັງໂສດ ໂສດ 100% ລາວວ່າ. ຖ້າເດີ ມື້ແລງດຽວມາ. ລາວຍັງໂສດ 100% ເດ້ ຜູ້ສາວຄອນ. ມື້ນີ້ດີເຈີແລ້ວ ທ່ຽວໄປທ່ຽວມາດຸຢູ່ໄດ໋ ອ້າຍໄປແຖວນີ້ຫາມີເຫັນເຈົ້າຖື ເຈົ້າໄປຢູ່ໃສເລີ? ເຮັດວຽກ. ອໍ ເຮັດວຽກຢູ່ເມືອງ? ຢູ່ພູ ຢູ່ເທິງພູ. ຢູ່ແຄມນີ້? ແມ່ນ. ອໍ ໄປເຮັດວຽກຢູ່ບໍລິສັດເນາະ. ອໍ ຍັງເຮັດຢູ່ບໍ່ ຫຼືພັກຜ່ອນ? ພັກ. ພັກເນາະ ພັກຈັກມື້? ແປດມື້. ແປດມື້ ວິດແປດມື້ແລ້ວກັບໄປອີກ? ແມ່ນ. ໂອ້ໂຫ ເປັນອາທິດໜຶ່ງ ໜຶ່ງອາທິດກັບໜຶ່ງມື້ ໄປພໍດີແປດມື້. ຈັກມື້ຊິກັບໄປ? ອີກຈັກມື້? ມື້ຮືກັບ. ໄດ້ເງິນເດືອນດີເນາະ ຈັກລ້ານ? 4 ລ້ານປາຍ. ກຸມຕົວເອງແຫຼະ. ຢາກໄດ້ຫຍັງຊື້ເລີຍ ຢາກໄດ້ງາມໆຊື້ເລີຍ ເຄື່ອງນຸ່ງ ໂອ້ ກຸມແລ້ວ ຖືວ່າວິດ ບໍ່ໄດ້ຂໍເງິນພໍ່ເງິນແມ່ເນາະ. ແມ່ນ. ມີແຕ່ເອົາເງິນເດືອນນີ້ຝາກໃຫ້ພໍ່ໃຫ້ແມ່ນຳ. ເປັນເອື້ອຍລ້ຽງບໍ່? ເອື້ອຍລ້ຽງ. ເອື້ອຍລ້ຽງ. ເຮັດກິນ. ສົມມຸດວ່າຄືເຈົ້າມານີ້ ໃຜແຕ່ງກິນບັດນີ້? ມີຄົນແທນ. ໝູ່. ມີໝູ່ ຜັດປ່ຽນກັນ. ແມ່ນ. ອໍ ຢູ່ແຄມເນາະ ຄັກເອີຍ ນີ້ ສະແດງວ່າລາວນີ້ກໍມີອາຊີບເຮັດແລ້ວ. ເດືອນໜຶ່ງ 4 ລ້ານປາຍ 4 ລ້ານ 4 ລ້ານເຕັມເນາະ. ເກືອບໝື່ນ. ເກືອບໝື່ນບາດ ກໍໂອເຄແຫຼະ ຕາມພາສາບ້ານເຮົາແຖວນີ້ ຄັນບໍ່ມີບ່ອນເຮັດວຽກກໍຄືເຂົາເຈົ້າກໍຫາເຄື່ອງປ່າຂອງດົງມາຂາຍ ຄືແຕ່ກີ້ແຫຼະ. ຮອດຍາມໜໍ່ໄມ້ ເຮັດໜໍ່ໄມ້ແຫ້ງຂາຍບາດນີ້ເນາະ ຂາຍເນາະ. ເສດຖະກິດທອງຄຳຂຽວ ຮອດຍາມໜໍ່ໄມ້ຂາຍໜໍ່ໄມ້ ຮອດຍາມນີ້ຂາຍແຄມ ງົວຄວາຍ ລ້ຽງຄວາຍລ້ຽງງົວພ້ອມ. ບ້ານຕາເປືອເປັນບ້ານທີ່ອຸດົມສົມບູນ ເຮືອນແປ້ນ. ໂອ້ ຄ່າດອງຄືຊິແພງເນາະ ເຂົາແຕ່ງກັນແພງບໍ່ແຖວນີ້? ຕ່ຳສຸດຈັກລ້ານນີ້ລະ? 10 ລ້ານ. 10 ລ້ານເນາະ ຄ່າດອງບໍ່ແພງນະ. ແນ່ນອນນະ ແຕ່ງແລ້ວເມືອເຮືອນຜົວໝົດແລ້ວເນາະ ຜູ້ສາວເນາະ. ເປັນຜູ້ຍິງນີ້ຕ້ອງໄດ້ເມືອເຮືອນຜົວ ແລະຜູ້ຊາຍຕ້ອງເອົາເມຍມາເຮືອນທຸກຄົນ. ສົມມຸດວ່າພໍ່ເຈົ້າມີລູກຊາຍສາມຄົນ ແຕ່ງມາໝົດເລີຍເນາະ ມາແລ້ວຂະຫຍາຍເຮືອນອອກໄປ ປຸກຕູບ ປຸກເຮືອນໄປເລື້ອຍໆ ແມ່ນບໍ່? ອາຄານເຮືອນມັນກໍໜາແໜ້ນໄປ ກໍເລີຍເກີດເປັນບ້ານໃຫຍ່. ແລະລູກຜູ້ສາວນີ້ກໍມີລູກສາວນີ້ກໍເມືອເຮືອນຜົວໝົດ. ຖ້າວ່າໄມ່ມີລູກຊາຍກໍຈຳເປັນເດ້ເນາະ ພໍ່ກັບແມ່ຕ້ອງໄດ້ເຮັດວຽກຕອນເຖົ້າແມ່ນບໍ່? ແມ່ນ. ອໍ ສົມມຸດເຊີເຈົ້າໄມ່ມີອ້າຍນີ້ ເຈົ້າກໍຊິເມືອບໍ່ເຮືອນຜົວ? ເມືອເນາະ ຄືບໍ່ຢູ່ລ້ຽງແມ່? ບັດເຂົາເຖົ້າເດ້ສະ ໃຜລ້ຽງ? ນ້ອງ. ນ້ອງ ເຈົ້າມີນ້ອງຢູ່. ນ້ອງຊາຍສອງຄົນ. ອໍ ເຈົ້າມີນ້ອງຊາຍສອງຄົນ. ເຈົ້າເປັນລູກກົກບໍ່? ແມ່ນ. ສະແດງວ່າເຮືອນລາວຍັງບໍ່ ສັງເກດເບິ່ງນີ້ ແບບນີ້ຍັງບໍ່ມີໃຜສ້າງຄອບຄົວ. ແມ່ນ. ອໍ ລູກກົກເລີຍ ນ້ອງຄອນເປັນລູກສາວກົກ. ລູກສາວກົກພາສາເຈົ້າເວົ້າແນວໃດ? ກລຸງ. ກອນກລຸງ. ແມ່ນ. ອໍ ກອນກລຸງ. ລູກສາວຫຼ້າເດ້? ລະຍອຍ. ລະຍອຍ ກໍລະຍອຍ. ອໍ ພາສາບຣູມື້ລະຄຳສອງຄຳ. ຂອບໃຈສາວຄອນຫຼາຍໆ ຜູ້ສາວບ້ານຕາເປືອ. ຢຸດໄປວຽກອີກ ບັດນີ້ວັນທີເທົ່າໃດຈຶ່ງໄດ້ຢຸດ? ອີກວັນທີເທົ່າໃດ? ວັນທີ 24. ເດືອນລະເທື່ອບໍ່ໄດ້ພັກ? ແມ່ນ. ວັນທີ 24 ລະເຈີກັນເນາະ. ເດືອນໜຶ່ງເພິ່ນໃຫ້ພັກຢູ່ແປດມື້. ແມ່ນ. ຈົນວັນທີ 24 ແຕ່ລະຄົນນີ້ພັກບໍ່ຄືກັນເນາະ. ຄືເຈົ້າພັກແຕ່ວັນທີນີ້ເຈົ້າກັບໄປແລ້ວໝູ່ເຈົ້າພັກອີກ ແນວນັ້ນ. ອໍ ມັນກໍ ເປັນເອື້ອຍລ້ຽງ ເປັນເອື້ອຍລ້ຽງ ເດືອນ 4 ລ້ານກໍໂອເຄແລ້ວ ເປັນອາຊີບໜຶ່ງທີ່ຫາເງິນ ຫາເງິນກຸ້ມຕົວເອງ ຊ່ອຍພໍ່ຊ່ອຍແມ່ແຫຼະ ແບ່ງເບົາພາລະຄອບຄົວ. ເຮັດໄຮ່ຢູ່ບໍ່ຢູ່ເຮືອນ? ມີນາຕິ? ບໍ່ມີ. ບໍ່ມີນາເຮັດໄຮ່ເນາະ. ແມ່ນ. ອໍ ບາງຄົນກໍມີນາກໍເຮັດນາ ບໍ່ມີນາກໍເຮັດໄຮ່. ໄດ້ເຂົ້າຫຼາຍເດ້ແຖວນີ້ເນາະ ຮ້ອຍບໍ່? ຮອດບໍ່? ບໍ່ຫຼາຍປານໃດ. ກໍພໍກິນເນາະ ພໍກຸ້ມຢູ່ກິນ ຊື້ເອົານຳ ຂາຍແຄມນຳ. ເອົາ ຂອບໃຈຫຼາຍໆລະ ໜຶ້ງເຂົ້າ. ວັນທີ 24 ເຈີກັນເນາະ. ວັນທີ 24 ເຈີກັນໃໝ່ເນາະ. ມື້ແລງຢ້ານກັບມາບໍ່ທັນ. ອໍ ວັນທີ 24 ນີ້ພັກອີກແມ່ນບໍ່? ອໍ ມາຈົດໄວ້ກ່ອນ ວັນທີ 24 ສາວພອນພັກ ຜົມບໍ່ຄົບເຈີ. ອັນນີ້ຄືເຮືອນຊານບ້ານຊ່ອງເພິ່ນເດີນີ້. ໃນເມື່ອກ່ອນເພິ່ນກໍຕຳເຂົ້າຢູ່ນີ້ແຫຼະ. ອໍ ໝູນີ້ປ່ອຍໄປຕາມກາງບ້ານເລີຍເນາະ. ແມ່ນ. ລ້ຽງໄປຕາມທຳມະຊາດ. ງົວຄວາຍກໍປ່ອຍເລີຍແມ່ນບໍ່? ຊຸເຈົ້າລ້ຽງຢູ່ໃສງົວຄວາຍນີ້? ລ້ຽງຕາມບ້ານນີ້ບໍ່? ລ້ຽງມີພູໜຶ່ງ ມີພູໜຶ່ງຕ່າງຫາກ. ອໍ ແມ່ນ. ສວນຜັກດູເນາະ ເຈົ້າປູກມັນແຕງພ້ອມ. ແມ່ນ. ຂະດອງມີແພງ ນ້ອງເພິ່ນວ່າຕ່ຳສຸດ 10 ລ້ານກີບຂະດອງ. ຈະມີງົວພ້ອມບໍ່? ຮະ? ມີງົວພ້ອມເນາະ ແຕ່ງດອງເນາະ ແຕ່ງງານເຜົ່າບຣູນີ້ ມີງົວ ມີໝູ ມີໄກ່ ມີເລົ້າໄຮ່ພ້ອມ. ເລົ້າໄຮ່ໄກ່ໂຕ ເລົ້າສີ່ໄຮ່ໄກ່ສີ່ໂຕ. ອ້າວ ຂາຍ ແມ່ນ. ເອົາມາແຕ່ເຊໂປນບໍ່? ແມ່ນແຫຼະ. ປາໂຕ ໄປເອົາໄກ່ ເອົາລົດຈັກແກ່ບໍ່ ຫຼືລົດໃຫຍ່? ລົດຈັກ. ລົດຈັກ. ລົດຈັກແກ່. ເອົາມາຂາຍ ຄືຂາຍເປັນແກັດເທົ່າໃດບາດນີ້? ແກັດນີ້ 350,000. ແກັດໜຶ່ງ 350,000. ເບຍລາວ. ອໍ ໄປຊື້ເດ້ ແກັດເທົ່າໃດ? ແກັດ 200,000. ເຫຼືອຫັ້ນແມ່ນ 250,000. ແມ່ນ. ອໍ ມາຂາຍ 300,000 ເທົ່າໃດວະ? 350,000. 350,000 ກຳໄລ 100,000 ເນາະ. ແມ່ນ. ຄ່ານ້ຳມັນລົດ. ໄປແກ່ເທື່ອໜຶ່ງໄດ້ຈັກແກັດເອົາມານີ້? ຫ້າແກັດ. ຫ້າແກັດ ກໍ 500,000. ຊື້ນ້ຳມັນນີ້ກໍປະມານ 100,000 ເນາະ. ແມ່ນແຫຼະ. ແສນປາຍໆ ທັງກິນທັງຢູ່. ໄດ້ກຳໄລຢູ່ 400,000 ຂາຍໝົດ. ກໍໂອເຄເນາະ. ເຄື່ອງອຸປະໂພກບໍລິໂພກຈະເປັນໝີ່ ເປັນເກີ ເປັນໂນບ ຈັ່ງເອົາໄປເອົາຢູ່ເຊໂປນ. ໄປ ອັນນີ້ໂຕແກ່ນີ້ແມ່ນ ແມ່ນແຫຼະ. ຕິດໃສ່ລົດເລີຍ ໄປເລີຍ. ເຂົາເອີ້ນໜຶ້ງເຂົ້ານີ້ຄ່ອຍໂດຍ ນີ້ ຄົນຕະຕວດນີ້. ເວລາຕອນນີ້ກະເປັນຕອນແລງໆນະທຸກຄົນນະ. ກໍພໍດີເຂົາເຈົ້າໜຶ້ງເຂົ້າໜຶ້ງນ້ຳແລ້ວ ເພາະວ່າຄົນເຂດນີ້ເຂົາເຈົ້າກິນເຂົ້າຕາເວັນ. ເວລາກໍ 3 ໂມງເນີ້ຍ 15 ນາລິກາ 13 3 ໂມງແລງລະ. ເຂົ້າໄຮ່ນະ ສ່ວນຫຼາຍ ບ້ານເຮືອນຂອງບ້ານຕະເປີນີ້ສ່ວນຫຼາຍເປັນເຮືອນແປ້ນຫຼາຍໆຫຼັງ ກໍປະມານ 80 ເປີເຊັນ ພີ່ນ້ອງນະ. ຖ້າວ່າເຮືອນແບບທຳມະດານີ້ກໍເຫຼືອຢູ່ປະມານ 20 ເປີເຊັນ ປະມານນີ້ແຫຼະ. ອັນນີ້ ໂອ້ ເຮືອນໂຄຫຼັງນີ້ປືດມາແລ້ວ. ຜູ້ບາງຄົນກໍຢູ່ເຮືອນອຸ້ມລູກອຸ້ມເຕົ້າ ອອກໄປນອກຫັ້ນກໍຈະເປັນທົ່ງນາອີກທົ່ງໜຶ່ງເດ້. ອັນນີ້ກໍເຮືອນຫຼັງນີ້ມີຄົນຢູ່ແລ້ວ ເປັນເຮືອນເກົ່າເຮືອນແກ່ ເຮືອນແບບ ບ້ານຕະເປີນີ້ມີອັນໂຮງໝໍນ້ອຍໄດ໋ ໂຮງໝໍນ້ອຍຈະຕັ້ງຢູ່ນີ້ແຫຼະ ບໍລິການຄົນເຈັບຕາຂາ ບ້ານໂຊກລ້ຽວ ບ້ານຕະເປີ ແລ້ວກໍບ້ານກວດ ບ້ານກາວ ບ້ານລະອານໄດ໋ ຂອບເຂດບໍລິການຄົນເຈັບຢູ່ນີ້. ມີໂຮງໝໍຢູ່ນີ້ ມີແພດຢູ່ປະມານສອງສາມຄົນປະຈຳຢູ່ນີ້. ພໍຍາມເຈັບເປັນອຸ່ນກໍພໍໄດ້ແກ້ໄຂ ພໍໄດ້ສັກຍຸກສັກຢາ. ເງິນຫຼາຍເນາະແມ່ເນາະ. ສະເອີຍເນາະ ປະເນາະ ປີເນາະ. ນາຍປະ ເຮີມ ຢູ່ເຈະເປັນ. ອັນນີ້ໄຟຟ້າ ໄຟຟ້າເຈົ້າອັນນີ້ເນາະ. ຈ້າແກ້ວແຫຼະນີ້. ໂອ້ ກິນຂະໜົມ ປລວຍ ໄປອີດຕົງໂຣນະ. ເອົາໄປ ນີ້ເພິ່ນກຳລັງສ້າງເຮືອນຫໍຫຼັງໃໝ່ລະ ປຸກເຮືອນໃໝ່ບໍ່ທັນແລ້ວ ເອົາແຄມໄວ້. ແຄມເຂົາເຈົ້າຫຼາຍໆເດ້. ໝູເຂົາເຈົ້າປ່ອຍໄປຕາມທຳມະຊາດ ພີ່ນ້ອງເອີຍ. ຕະນີ້ກໍປະມານ 3-4 ມື້ ຊິເບືອໂຄນາຍເອີຍ. ໂອນະເດ້ ໄປເບືອ ໄປເບືອຈຸເຂົ້າ. 3 ມື້ນີ້ແຮງເນາະ ໄດ້ຂາຍເລີຍເນາະ. ເອີ ຂາຍເລີຍ. ໂລ 10 ບໍ່ຢູ່ພີ້? ໂລ 18. 18 ພັນ. ເອີ ຊື້ເຂົ້າຢູ່ 10 ພັນ. ເອີ ຊື້ນຳເຂົາ 10 ພັນ ເອົາມາຂາຍ 18. ເອີ ຊື້ດິບເລີຍນຳເຂົາເນາະ. ຊື້ດິບ ຊື້ດິບໄດ້ ຊື້ແຫ້ງໄດ້ ເອົາມາຕາກຂາຍ. ເອີ ກະໄດ້ກຳໄລຢູ່. ໄດ້ກຳໄລ. ໄດ້ຫຼາຍໆ. ໂອ້ ແມ່ນໝົດຂອງເຈົ້າໝົດເນາະ ລາມຮອດພຸ້ນນະ. ແຕ່ລະມື້ລະຢູ່ນຳອັນນີ້ລະເຈົ້າ. ເອີ ຜົວເປັນຜູ້ໄປຊື້ບໍ່? ເອີ ອໍ ຜົວໄປຊື້ ຜົວໄປຊື້ ເມຍຕາກ ເມຍຕາກ. ເອີ ເມຍກັບລູກນີ້ບໍລິຫານເທົ່ານີ້. ຄັກໆໆໆ ໂອ້ ເຕັມໝົດ ບ່ອນເດີ່ນໂຮງຮຽນ ເດີ່ນໂຮງໝໍກໍມີແຕ່ແຄມລາວທັງນັ້ນນະ. ເອົາ ອັນນີ້ຄືການຫາເງິນຕາມລະດູການ. ອັນເດ ຊ່ອຍແມ່ເນາະ. ແມ່ນ ຫຼານ ຫຼານບໍ່? ເອີ ຈ້າງເຂົາເຈົ້າ. ເອີ. ຮັບຈ້າງຊື້ປຶ້ມຊື້ສໍເນາະ. ໄປໂຮງຮຽນໄດ້ວັນຈັນຮອດວັນສຸກນີ້ ນ້ອງໆ ລູກໆ ຫຼານໆ. ອໍ ເມື່ອຍຕະປຶງມ່ວງອອກແລ້ວແມ່ເຮົາ. ຄ້າງແລ້ວໝໍ້ເຂົ້າເນາະ ໂຄຍແລ້ວໂດຍເນາະ. ລາວໄປຕັກນ້ຳບັດນີ້. ໂອ້ຍ ສາວຄອນ ສາວປະດຸໝັ່ນເນາະ. ເອົາຝາໝໍ້ມາປິດໄວ້. ໂອ້ຍ ໄດ້ເປັນລູກໃພ້ໃຜເດ້ເຈົ້ານີ້ເນາະ. ຢູ່ພຸ້ນບໍ່? ແມ່ນ. ໂອ້ ໄກເຕີບເນາະ. ຫາບເອົາ ຫິ້ວເອົາແຕ່ລະມື້. ເພິ່ນເຂີນ. ອັນນີ້ຄືການຫາເງິນ ມັນຢູ່ໃນເກນເຍົາວະຊົນ ເກນເດັກນ້ອຍຜູ້ຊາຍນະ. ຜູ້ຊາຍນີ້ເຂົາເຈົ້າຈະຮຽນຮູ້ໃນການໄປເອົາແຄມ ໄປເອົາຫາເງິນ ຫາເຄື່ອງປ່າຂອງດົງມາຂາຍ. ໃນຊ່ວງລະດູການນີ້ນະ ເອື້ອຍເພິ່ນກະໄປຮັບຊື້ແຄມນະ. ຜູ້ເປັນຜົວນີ້ໄປຊື້ແຄມມາ ແລ້ວກະຕາກຈັ່ງຊີ້ແຫຼະ. ອັນນີ້ຈ້າງແຮງງານເດັກນ້ອຍນີ້ຕາກເຮີໄດ໋ ພິກໄປພິກມາ ໃຊ້ເວລາຢູ່ 3 ມື້ຈະໄດ້ຂາຍ. ອັນນີ້ ແລ້ວກະຢູ່ສຸກສາລາຫັ້ນກະຈະມີນ້ຳສ້າງ ຊາວບ້ານກະໄປຕັກເອົາ ຫິ້ວກະຕຸກໄປຕັກເອົາ. ອັນນີ້ຄືການໃຊ້ນ້ຳ ບ້ານນີ້ຈະມີນ້ຳລິນທຸກຄົນນະ ມີນ້ຳລິນ ມີນ້ຳ ມີແຕ່ນ້ຳສ້າງທໍ່ນີ້ແຫຼະ. ເຂົາເຈົ້າຂຸດໆລົງ ເຂົາກໍປ້ອນທໍ່ລົງນະ. ແຕ່ລະຄົນ ແຕ່ລະຄົນກໍເອົາກະຕຸກ ເອົາຄຸໄປຕັກ ໄປຫາບເອົາ ຄ້າຍໆຄືກັນກັບບ້ານເຮົາໃນແຕ່ກີ້ແຫຼະ ໃນຍຸກປີ 20 30 ປີທີ່ຫຼັງນະ ບ້ານເຮົາກໍຄ່ອນຂ້າງແບບນີ້ແຫຼະ. ອັນນີ້ເຂົາເອີ້ນວ່າບ້ານຕະເປື້ອ ຖ້າວ່າເວົ້າເປັນພາສາບຣູນະ ກໍເປັນບ້ານເຈືອ ພີ່ນ້ອງເອີຍນະ. ໂອ້ ດູແຕ່ອະລຸຍນີ້. ກັນເຈົ້ານາຍລະແວະຈ້ານະ. ໂຫຍໝູ ໂຫຍໝູ. ມັນບໍ່? ມັນ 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 ເປັນມັນ. ເມືອເຮັດກິນ ເມືອເຮັດກິນ ຈູຕາຈ້າ ຕາຈ້າຫາກິນ. ອັນນີ້ເດ້ອາຫານ ອັນນີ້ຈະເປັນມັນ ໂຫມັນທີ່ເຂົາເຈົ້າ ມັນປ່ານະ ເຂົາເຈົ້າໄປຫາ ເຂົາເຈົ້າໄປຂຸດເອົາມາ ມາເຮັດເປັນອາຫານ ເພື່ອຊິໄດ້ກິນເນາະ. ກັນດອນເຍດອກກັນເກ ປ້ອງ ປ້ອງປູດເນາະ ຕ້ອງລຸຍກັນໄດ໋ເນາະ. ອໍ ຂຸມມັນພຽງຄໍພີ່ເນາະ ຈັ່ງໄດ້ກິນເນາະ. ໂອ້ ໄດ້ ຜູ້ສາວປົບ ຜູ້ສາວອາຍກ້ອງ ເນື້ອ ເນື້ອກໍ ເນື້ອກະເສຍຕະ ກະເສຍຕະລະຄືອາຍ. ເຫັນເລີຍ ຕຶງທີວີ ເຫັນເລີຍ ຕຶງທີວີ. ໂດຍສະໄລບໍ່? ໂດຍສະໄລ ອໍ ໂດຍສະໄລຄືເຂົ້າໄຮ່ ມອດໃສ່ດອກ ບໍ່ໄດ້ຖ່າຍດອກ ໃຫ້ຜູ້ບ່າວໄດ້ຕຳຊ່ອຍ ເອົາບໍ່? ຮະ? ບໍ່ເອົາ ນີ້ຜູ້ບ່າວນີ້ ຜູ້ບ່າວເມືອງພີນ ໄກ່ລາວຫຼາຍ ມອມໜຶ່ງເກ ຍັງບໍ່ແລ້ວ ກະເສຍຕະມາລຸວາຍ ອາຍແຮງເລີຍ ຊິປົບກ່ອນນະຜູ້ນັ້ນນະ ສອນມືເດ້ເນາະ ມືຂາວໆ. ນ້ອງເພິ່ນອາຍເດ້ ຕຳຄູ່ມືເນາະ. គូរថ្ងៃເລີຍ ຕຳເນາະ. ຕຣຶບ ຕຣຶບ ក្លោះແທ້ ຕຣຶບ ຕຣຶບ ក្លោះແທ້. ມື້ນີ້ກໍເວລາມັນກໍເລີ່ມຄ່ຳນະ ຕອນແລງໆແຫຼະ. ພໍດີຊາວບ້ານນີ້ກໍກຳລັງເລີ່ມໜຶ້ງເຂົ້າເປົ່າໄຟນະ ບັນດາຜູ້ແຊຜູ້ສາວກໍໄປຕັກນ້ຳໜຶ້ງເຂົ້າຖ້າພໍ່ຖ້າແມ່. ນ້ອງຄອນເປັນຜູ້ຍິງຜູ້ໜຶ່ງທີ່ດຸໝັ່ນທຸກຄົນ. ຕອນນີ້ລາວມີວຽກເຮັດງານທຳອາຊີບ ເພາະວ່າລາວເຮັດວຽກນຳບໍລິສັດ ບໍລິສັດຢູ່ໃນບ້ານນີ້ແຫຼະນະ. ເຂົາເຈົ້າມີບໍລິສັດມາຕັ້ງຢູ່ບ້ານນີ້ ກໍໄປສະໝັກ ໄປເປັນພະນັກງານທີ່ວ່າເຂົາເອີ້ນວ່າເອື້ອຍລ້ຽງນະ ເຮັດຢູ່ເຮັດກິນ ແຕ່ງເສີບອາຫານປະມານນີ້ຢູ່ບໍລິສັດ. ລາວກໍໄດ້ເງິນເດືອນຢູ່ເດືອນໜຶ່ງ 4 ລ້ານກີບ ກໍຈຸນເຈືອຄອບຄົວ ລ້ຽງພໍ່ລ້ຽງແມ່ໄດ້ແຫຼະ. ເປັນຜູ້ຍິງຜູ້ໜຶ່ງທີ່ຮູ້ຈັກໃນການຫາເງິນທຸກຄົນ. ເອົາ ບ້ານຕາເປີເປັນບ້ານໜຶ່ງທີ່ມີປະຊາກອນໜາແໜ້ນໄດ໋. ອາຊີບຫຼັກຂອງເຂົານັ້ນກໍຄືເຮັດນາ ແລ້ວກໍເຮັດໄຮ່ນະ ແຖວນີ້ແຫຼະ. ຫາເຄື່ອງປ່າຂອງດົງຂາຍຕາມລະດູການທຸກຄົນເອີຍ. ຄັນມີຫາຄືມີໄດ້ເງິນນະ. ລ້ຽງສັດ ງົວເຂົາເຈົ້າຫຼາຍໆ ຄືທຸກຄົນເຫັນແລ້ວນະ. ມັນຄ່ຳມັນອັນນັ້ນແຫຼະ ພວກເຮົາກໍຊິເດີນທາງໄປ. ຕໍ່ໄປນີ້ຈະເປັນບ້ານໂຊກລ້ຽວນະ. ພາສາເຮົາກໍເອີ້ນໂຊກລາວ ພາສາບຣູກໍເອີ້ນໂຊກລ້ຽວ. ເຮົາຊິເດີນທາງໄປພຸ້ນ ໜ້າຈະຄ່ຳຢູ່ທີ່ບ້ານໃໝ່ຜາບັງນະ. ເອົາ ເຮົາຊິເດີນທາງໄປເດີ. ສະນັ້ນເຮົາກໍຊິຂໍຈົບຄລິບຢູ່ນີ້ກ່ອນ. ຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກຄົນໂຊກໝານລ່ຳລວຍເບິດທຸກຄົນ. ເອົາ ໄປກ່ອນ ບາຍບາຍ.